ສະບາຍດີເອັຟຊີທຸກຄົນ, ຕອນນີ້ຫາງຂ້ອຍມານານ້ອງສາເພິ່ນເດີ ເອັຟຊີທຸກຄົນເດີ, ມາເບິ່ງນ້ອງສາດຳນາ. ສະບາຍດີນ້ອງສາ. ໂດຍ ນີ້ເພິ່ນດຳນາເດ້ ນ້ອງສາດຳນາມື້ນີ້. ດຳໄດ້ຈັກມື້ແລ້ວນີ້? ສອງມື້ ສອງມື້ມື້ນີ້ແລ້ວ. ເດ້ ເພິ່ນກໍຫາກະລົງດຳໄດ້ພີ່ນ້ອງເອີຍ, ຄືວ່າແລ້ວ ຝົນຫາກະຕົກ ຫາກະມີນ້ຳເນາະ ນ້ອງເນາະ. ນີ້ ມີອັນນ້ອງເພິ່ນລະດຳນຳ ແລ້ວກໍແມ່ເພິ່ນ. ໂດຍ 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 ນີ້ເພິ່ນກໍໝໍຊິແລ້ວແລ້ວໄດ໋ ໄຮ່ນີ້ກໍພີ່ນ້ອງເອີຍ. ໂອ້ ງາມເນາະ ກ້າພວກເຈົ້າເນາະ ຂຽວຄັກເນາະ. ແນວນີ້ມັນກໍດຳມ່ວນດອກ ແນວນີ້ ກ້າງາມ ກໍທັງດຳມ່ວນ ທັງເຮົາກໍໄດ້ເຂົ້າໄດ້ ກ້າງາມໄດ໋. ໄດ້ແຫຼະພວກເຈົ້າ. ຂຶ້ນຮອດພີ້ຊັ້ນນາພວກເຈົ້າເນາະ. ບັດແງ່ຕະພຸ້ນຍັງບໍ່ທັນໄດ້ດຳບໍ່? ມີໄດ໋ເນາະ ແງ່ນັ້ນເນາະ. ເອົາ ໂຕນັ້ນເດຊະ ແງ່ໂຕນັ້ນ ຂອງໃຜ? ໃຫ້ນ້ອງຊາຍບໍ່? ເປັນພູດຂອງນ້ອງຊາຍເນາະ ໂຕນັ້ນເນາະ. ຂອງພວກເຈົ້າແຫຼະ ເອົາຂຶ້ນມາສາຍນີ້. ແນວນັ້ນຊະ. ອັນ ຈັກໄຮ່ຈະລວມເປັນໄຮ່ນານີ້? ຮອດບໍ່ 30? ບໍ່ຮອດເນາະ ຫຼືວ່າແນວໃດ? 20 ປາຍ ບັງ20 ປາຍເນາະ. ຄັນເຮົາໄລ່ເປັນໄຮ່ມັນອັນນີ້ນະ ຄັນຊິໄລ່ກະປອກກະແປກຄືວ່ານັ້ນກໍບໍ່ ຫາກແຕ່ວ່າຄັກແຕ່ແນວໜຶ່ງ ນາພວກເຈົ້າ ນາຫ້ອມເນາະ ຝົນຕົກລົງມາຈັ່ງໃດຈັ່ງໜຶ່ງກໍໄດ້ດຳນ້ຳ ມັນມີໂລດຫັ້ນນະ. ເດ້ ນ້ອງເພິ່ນນີ້ແຫຼະນີ້ ນ້ອງເສື້ອແດງນະ ມື້ນັ້ນເພິ່ນຂຸດຈິລໍແມ່ນບໍ່ລູກ? ມື້ຂ້ອຍເອົາຂະໜົມໃຫ້ນະ ນີ້ແຫຼະ ເພິ່ນຂຸດຈິລໍແຖວນັ້ນວ່າ ຂຸດຈິລໍໄປຂາຍເພິ່ນວ່າ ເລີຍເອົາຂະໜົມຝາກເພິ່ນມື້ນະ. ໂດຍ ໂດຍ ມື້ນີ້ຫັ້ນ ຕອນພັກຜ່ອນບໍ່ໄດ້ໄປຫາຂຸດຈິລໍອີກບໍ່ລູກ? ເມົາດຳນາບໍ່? ຄືວ່າແຫຼະ ເພິ່ນກໍຢາກໃຫ້ນາແລ້ວ. ນ້ອງຊາຍເດ້ຊະ ບໍ່ໄດ້ໄປຫາຫຍັງບໍ່ດຽວນີ້? ເມົາດຳນາເນາະ. ບໍ່ໄດ້ໄປ. ໂດຍ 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 ກໍຊິທັນຢູ່ດອກພວກເຈົ້ານີ້ເນາະ ນີ້ດຳນີ້ກໍ ຄືໄຮ່ນ້ອຍອັນຂ້າງເຈົ້າຫັ້ນກໍຊິໄດ້ຢູ່ ເປັ່ງແຕ່ໂຕນີ້ໃຫ້ໄປເນາະ. ແມ່ນແຫຼະ ແລ້ວກໍດຳໄຮ່ນັ້ນ ແລ້ວກ່ຽວລົງໄປນຳຊາຍແດ່ບັດນີ້. ໂຕດຳແລ້ວນະແມ່ນບໍ່? ໂຕນັ້ນໃດ ກ່ຽວມານີ້ເນາະ. ໂຕນັ້ນແມ່ນຂອງເຂົາລຸງເວີນ. ບັດທາງໃຕ້ນັ້ນບໍ່ແມ່ນອັນ ມົງອັນນັ້ນບໍ່ ຄັນໂຕລຸ່ມມັນບໍ່ ຊຸດນັ້ນບໍ່ ກົກກຸງ. ບົນພຽງລົດຫັ້ນເນາະ ແລ້ວຂຶ້ນມາພີ້ແມ່ນຂອງພວກເຈົ້າ. ໂດຍ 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 ຄືວ່າແຫຼະ ພີ່ນ້ອງເອັຟຊີທຸກຄົນເອີຍ ນ້ອງຊາວ່າເຂົ້າກໍໄດ້ບໍ່ຫຼາຍ ນາກໍບໍ່ຫຼາຍ ແລ້ວປັນໃຫ້ເອື້ອຍນ້ອງນຳແຫຼະເພິ່ນວ່າ. ບາດນີ້ນາກໍບໍ່ຫຼາຍ ບາດນີ້ເພິ່ນທຶນຊິຊື້ປຸຍມາໃສ່ກໍບໍ່ມີເນາະ ນ້ອງຊາເນາະ. ກໍເຮົາໃສ່ປຸຍນຳ ເພິ່ນຊິງາມນຳແນວໃດເນາະ. ໂຍ ປຸຍກໍແມ່ນສອບໜຶ່ງ8-9 ແສນພຸ້ນບໍ? ດຽວນີ້ໃດ ກໍຊິແມ່ນເດ້. ສົມມຸດວ່າເຮົາຊື້ສົດນີ້ ບໍ່ແມ່ນ800,000 ປາຍບໍ? ແນ່ ລາຄາປຸຍກໍບໍ່ໄດ້ງ່າຍເດ້ພີ່ນ້ອງເອີຍ. ກໍເລີຍເພິ່ນກໍບໍ່ມີທຶນມີຮອນ ກໍເລີຍບໍ່ໄດ້ໃສ່ ບໍ່ມີເງິນຊື້ປຸຍມາໃສ່ນານີ້ແຫຼະ. ກໍແບບດຳໄປອັນທຳມະຊາດປະໄວ້ນີ້ແຫຼະເນາະ. ໄຮ່ໃດງາມເຮົາກໍໄດ້ ໄຮ່ໃດບໍ່ງາມກໍຢ່າເນາະ. ກໍເຮົາມີປຸຍໃສ່ເພິ່ນ ໄຮ່ໃດບໍ່ງາມເຮົາເພິ່ນຝຶກປຸຍໃສ່ເພິ່ນ ມັນເພິ່ນງາມເດ້ເນາະ. ນ້ອງຊານີ້ຖືວ່າປີຊິມານີ້ກໍນາກໍຫຼຸດແລ້ວ ບາດນີ້ເຂົ້າກໍຊິໄດ້ຮັບໜ້ອຍ ກໍຊິບໍ່ກຸ້ມແລ້ວກິນແລ້ວເຂົ້າເພິ່ນກໍບາດນີ້. ປີນີ້ໝົດແລ້ວ ແນວນັ້ນບໍ່ນ້ອງ? ໂດຍ ໂດຍ ອັນຂ້ອຍເຫັນອັນນ້ອງໃພ້ເຈົ້າມາມື້ເຊົ້າ ຂ້ອຍຄິດວ່າຊິມາດຳນານີ້ໃດ໋. ບໍ່ ມາເອົາເຂົ້າໄປສີໃຫ້ ສີຊ້ຳມື້ເຊົ້ານີ້ແຫຼະ. ໂດຍ ໂດຍ ແນວນັ້ນບໍ່? ຢ້ານວ່າ ວ່າ ມື້ອື່ນວ່າ ຂ້ອຍເວົ້າວ່າແນ່ວ່າ ຜົນງານນັ້ນ ມາຊ່ອຍນີ້ ຄົນງານມາກໍສອງແລ້ວເດ້ວ່າ ມາດຳຊ່ອຍເພິ່ນນີ້ ມັນກໍຊິແລ້ວໄວຢູ່ດອກວ່າຊັ້ນ ລູກໃພ້ລູກຊາຍມາແລ້ວວ່າ. ມື້ອື່ນຈັ່ງຊິມາວ່າ. ໂດຍ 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 ຂ້ອຍຢ້ານວ່າເພິ່ນມາມື້ນີ້ ເພິ່ນມາເອົາເຂົ້າໄປສີໃຫ້ແມ່ເນາະ. ໂດຍ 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 ກໍໄຄແດ່ຢູ່ດອກ ເຮັດວຽກມື້ນີ້ເນາະ ມັນບົດແດ່ເນາະ ຄືສີຄຶ້ມໆຢູ່ ຄືຝົນຢາກຕົກ. ຍັງບໍ່ກິນເຂົ້າເຊົ້າໄດ໋ນີ້ ໄດ໋ ຍັງບໍ່ທັນໄດ້ປັ້ນເຂົ້າບໍ່? ຍັງ. ໂດຍ ໂດຍ ອັນມີອາຫານກິນແລ້ວບໍ່ມື້ນີ້? ບໍ່ມີແລ້ວມື້ນີ້ ຂົ້ວຈຸຈີ່. ແບບກິນອັນຂົ້ວຈຸຈີ່ ທຳມະຊາດບ້ານເຮົາເນາະ. ກິນອັນ ໂອ້ຍ ຄົນມັນຈົນ ແນວອັນດຸດດິນດຸດຫຍ້າແຫຼະ. ກິນໄປນີ້ແຫຼະ. ໂດຍ ໂດຍ ແມ່ນແຫຼະ. ອັນມີດາງອັນຊ່ອນລູກຮວກນີ້ ບໍ່ມີບໍ່ ລູກຮວກນີ້ເນາະ? ລູກກົບລູກຂຽດນະ ແມງນະງອກນະງຶ້ມໄປນັ້ນແຫຼະ. ບາງເທື່ອກໍຊິມີຢູ່ ຫາກນ້ຳມັນຫຼາຍໂພດກໍຊິບໍ່ໄດ້. ກໍຄັກຢູ່ດອກ ນາຫຼຸບແບບນີ້ຫັ້ນ ຄະແນນວ່າມັນກວ້າງກໍໂຍ ນ້ອງກໍຊິໄດ້ເຂົ້າຢູ່ໃດ໋. ອັນນີ້ມັນເພິ່ນບໍ່ກວ້າງບາດນີ້ ຄຳທີ 20 ຂຶ້ນໄປກໍມັນເພິ່ນຄ້ອຍງ່ຽງແຮງອີ່ຫຼີເນາະ. ຄຳວ່າຄົນນີ້ເຊື່ອວ່າ ຂ້ອຍວ່າຊິເຮັດບໍ່ໄດ້ແລ້ວບາດນີ້ ຄັນບໍ່ແມ່ນລົດເນາະ ປັບໃຫ້ມັນພຽງ. ມີແຕ່ໂນນເດ້ພີ່ນ້ອງ ເອັຟຊີ ທຸກຄົນຜູ້ ໂນນບໍ່ໄດ້ຈະຄືອັນຊັນພູນ້ອຍອັນໜຶ່ງໄດ໋ນີ້. ໂດຍ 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 ເຫັນບໍ່ ເອັຟຊີ ທຸກຄົນຜູ້ ນີ້ຖຽງນານ້ອງຊານີ້ ນີ້ເພິ່ນກໍມີຕົ້ນໄມ້ອັນນັ້ນເດ້ ຕົ້ນໄມ້ຫຍັງ ອິນຊີ ກິນໝາກໄດ້ເດ້ເນາະ ອັນນີ້ເນາະ. ນີ້ມີປ່າໄມ້ວິກອ້ອມອີກເດ້ພີ່ນ້ອງເອີຍ ຜູ້ ປ່າໄມ້ວິກອ້ອມພຸ້ນ. ງົວໄດ້ໃສ ງົວພວກເຈົ້າບໍ່ນີ້? ໂອ້ຍ ລັກລ້ຽງງົວເຂົາ. ຢ້ານວ່າງົວພວກເຈົ້າຊັ້ນເນາະ. ແນວນັ້ນບໍ່? ໂດຍ ໂດຍ ເອົາມາແຕ່ບ້ານດົງກຸມ. ແນວນັ້ນບໍ່? ຂ້ອຍນະບໍ່ມີຫຍັງເລີຍ. ໂດຍ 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 ນີ້ແຫຼະ ເອັຟຊີ ທຸກຄົນເລີຍ ເປັນນານ້ອງຊາ ບ່າວແອກໍໄດ້ມາຖ່າຍພາບບັນຍາກາດສົດໆ ລົງໃຫ້ເອັຟຊີ ທຸກຄົນເຫັນນຳກັນ ຢູ່ບ້ານຢູ່ເຮືອນ. ນາກໍບໍ່ກວ້າງເພິ່ນວ່າ ປີນີ້ເຂົ້າກິນກະໝົດໄປແລ້ວ ໄດ້ຂາດແລ້ວເພິ່ນວ່າ ໄດ້ຊື້ກິນແລ້ວ. ຢາກໄດ້ຜຸຍໃສ່ນາກະບໍ່ມີເງິນເພິ່ນວ່າ. ກໍວ່າຫາຫັ້ນຫານີ້ຂາຍກໍພໍໄດ້ ໄດ້ກຸ້ມປະຈຳວັນ ຊື້ໝາກພິກແປ້ງນົວກິນນັ້ນແຫຼະ ເພິ່ນກໍດີ. ນີ້ແຫຼະ ອາໄສນ້ອງໆເພິ່ນຜູ້ເສື້ອແດງນີ້ແຫຼະ ລາວຫາຂຸດຈິລໍແຕ່ລະມື້. ເອົາ ຄືບໍ່ໃສ່ກຸບບໍ່ນ້ອງຊາ? ມັນບໍ່ແດດບໍ່ລູກ? ມັນບົດຢູ່ເນາະ. ຢ້ານວ່າເປັນຂ້ອຍ ຢ້ານເທື່ອວ່າເປັນນຳຂ້ອຍໃສ່ແວ່ນຊະດອກ ເຫັນມັນຄຶ້ມ. ເຈົ້າກໍວ່າບົດເນາະມື້ນີ້ເນາະ. ຢ້ານວ່າຕິວ່າຂ້ອຍໃສ່ແວ່ນແລ້ວຄືຄຶ້ມຊະດອກ ຂ້ອຍວ່າ ຄືຝົນຢາກຕົກ. ຫາກແຕ່ເດືອນນີ້ຫັ້ນບໍ່ຢາກມີຝົນໃດ໋. ໄດ້ຍິນອັນຟັງຂ່າວໃນໂທລະສັບເວົ້ານະ ປີນີ້ມັນເປັນແປດສອງເທື່ອເນາະ. ຄັນມີຝົນກໍແມ່ນເດືອນໜ້າ ເດືອນໜ້າມັນເປັນເດືອນ 9 ລາວເຮົາແຫຼະ. ອັນນີ້ມັນຍັງເປັນເດືອນ 7 ເດ້ ເດືອນ 8 ຢູ່ ຫາກເດືອນ 7 ອັນນີ້ ເດືອນ 8 ກໍອອກໃໝ່ຈັກຄ່ຳແຫຼະມື້ນີ້. ໂດຍ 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 ຫັ້ນເຫັນບໍ່ ເດືອນ 8 ກໍອອກໃໝ່ສອງຄ່ຳແລ້ວເດ້ພີ່ນ້ອງເອີຍ. ເດ້ ກໍຊິແລ້ວແລ້ວເດ້ບາດນີ້ ແລ້ວແລ້ວກໍຂຶ້ນໄຮ່ເທິງນີ້ແຫຼະເນາະບາດນີ້. ເດ້ ພໍ່ຄາດວ່າໃຫ້ເດ້ ພຸ້ນ ພໍ່ໄປຫາຊາປາບໍ່ນະ? ເສື້ອກໍບໍ່ນຸ່ງເດ້ ພໍ່ນ້ອງຊາເດ້ ນຸ່ງແຕ່ ເພິ່ນຮ້ອນເພິ່ນວ່າ ນຸ່ງເສື້ອບໍ່ໄດ້. ສະລົງມາໃສ່ນາໃຫ້ນັ້ນເນາະ ແລ້ວກໍມາໃສ່ໃຫ້ນີ້ ໄລ່ລົງມາໃສ່ນີ້ເດ້ເນາະ. ຖືວ່າມື້ນີ້ນີ້ໃຫ້ມັນໄດ້ສາມກະປ໋ອກນີ້ແມ່ນບໍ່? ສະເພາະຄາບເຊົ້າ. ຫຶ? ຍັງບໍ່ທັນໄດ້ກ້າເນາະ ກ້າລົກບໍ່ໄດ້. ຖືວ່າຄາບເຊົ້ານີ້ຊິໄດ້ແຕ່ໄຮ່ໂຕດຳນີ້ກັບໄຮ່ເທິງໂຕຄາດໄວ້ຫັ້ນເນາະ. ຄາບແລງຖືວ່າເອົາໂຕນີ້ ກໍພໍດີແຫຼະ ຕ່າງເອົານ້ຳລົງມາໝາໄວ້ໃຫ້ມັນອ່ອນນະ. ນີ້ນະ ເຫັນບໍ່ ເອັຟຊີ ນີ້ ພໍ່ນ້ອງຊາໄດ້ສາດນ້ຳລົງມາໄດ໋ພີ່ນ້ອງເອີຍ ເພິ່ນແຕ່ງຝົນທຽມ. ໂດຍ ຈັກຊິດູດນ້ຳລົງມາໃສ່ນີ້ກໍບໍ່ມີ. ຄັນຖ້າວ່າມີຈັກກໍຊິສະດວກຢູ່ພີ່ນ້ອງເອີຍ ກໍມີຢູ່ໄດ໋ບ່ອນເອົານ້ຳຂຶ້ນພຸ້ນ. ນີ້ ເພາະວ່ານາເພິ່ນເປັນນາຫຼຸບນາຊາຍເດ້ ນີ້ເດ້ ແຖວນີ້ນ້ຳນີ້ ກໍຈູບຂຶ້ນໃສ່ໄດ້ຢູ່ ໄຮ່ໂຕທີ່ບໍ່ມີນ້ຳ. ຫາກອີງໃສ່ສະພາບການມັນນີ້ຍັງຂາດໆເຂີນໆ ວ່າຊັ້ນຊະ. ເພິ່ນກໍເລີຍຈັບຄຸໄປສະເອົາບາດນີ້ພີ່ນ້ອງເອີຍ. ພຸ້ນແຫຼະບາດນີ້ເນາະ ແລ້ວວຽກແລ້ວການພຸ້ນແຫຼະເນາະ ຈັ່ງຊິໄດ້ໄປຫາເຄື່ອງຄ້າຂອງຂາຍ ຫາຂຸດເຈລອດເຈນາຍຂາຍ ພໍໄດ້ຊື້ປະຈຳວັນ. ນີ້ແຫຼະ ມີແຕ່ສູ້ຊົນນຳໜ້າວຽກເຮົາສາກ່ອນຕອນນີ້. ຄືວ່າແຫຼະ ເພິ່ນກໍພ້າວຂຸ້ນຂ້ຽວໃຫ້ມັນແລ້ວ ນາບໍ່ຫຼາຍກໍເຮົາແລ້ວໄວໄຄແດ່ໄດ໋ເນາະ. ເຮົາກໍອຸດທາງຫາເງິນຊື້ເຂົ້າຊື້ນ້ຳກິນນັ້ນລະ. ນີ້ແຫຼະຄວາມຢາກໄດ້ຢາກມີພີ່ນ້ອງເອີຍ ຄົນເຮົານີ້ ຂະໜາດຢາກໄດ້ຊ່ຳນີ້ ເຮັດວຽກຊ່ຳນີ້ກໍຍັງບໍ່ໄດ້ ຄືບ້ານຄືເມືອງ ກໍຍັງບໍ່ກຸ້ມຢູ່ກຸ້ມກິນເນາະ ເຂົ້າກໍດີ. ກໍຍ້ອນຫຍັງມັນບໍ່ກຸ້ມ? ຍ້ອນນາເຮົາມັນບໍ່ກວ້າງ. ຄັນຊິຊາວກໍມີຢູ່ດິນຫາກ ພີ່ນ້ອງເອີຍ ຫາກຄືຂ້ອຍໃຫ້ເບິ່ງນີ້ໄດ໋ນີ້ ເບິ່ງວ່າຢາກຄືສັນພູນີ້ ຄັນບໍ່ແມ່ນລົດເຮັດໃຫ້ເພິ່ນ ຄັນວ່າຄົນນີ້ຂ້ອຍກໍຍັງຍອມຕ່າງລາວແລ້ວເດ້ນີ້. ຄັນຊິຊາວອອກຫັ້ນນະ ຢ້ານເອັຟຊີວ່າ ໂອ້ ບໍ່ກຸ້ມກິນແລ້ວ ດິນມີຢູ່ບໍ່ຊາວ ເພິ່ນວ່າ. ບໍ່ແມ່ນບໍ່ມີ ມີຢູ່ດິນ ຫາກມັນ ແຕ່ວ່າມັນຊິຊາວໄຮ່ນາບໍ່ເປັນພີ່ນ້ອງເອີຍ. ນາເພິ່ນບໍ່ກວ້າງ ນາບໍ່ຫຼາຍ ນາ 20 ປາຍກະປ໋ອກໄດ໋ນີ້ ເພິ່ນເວົ້ານີ້. ແຕ່ຄືຂ້ອຍໃຫ້ເຫັນຫັ້ນແຫຼະ ນີ້ ໃຫ້ເອັຟຊີເບິ່ງນຳນະ ແຖວພຸ້ນ ກະມີແຕ່ລົດຟອດເຂົາໄດ້ເຮັດໃຫ້ ມັນຈັ່ງຊິພຽງ ຊິເຮັດໄຮ່ນາໄດ້. ຄຳຄົນນີ້ ໂອ້ຍ ຈະໄປຂຸດແນວໃດຂ້ອຍວ່າເນາະ ນ້ອງຊາ. ອັນນີ້ກໍເພິ່ນເຮັດຕາມອັນສາຍມັນຊື່ໆໄດ໋ ໄຮ່ນາກໍດີ. ງົວເພິ່ນກໍຍັງວ່າຮັບລ້ຽງງົວເຂົາ ອັນນັ້ນກໍບໍ່ແມ່ນງົວເພິ່ນເດີ ເອັຟຊີເດີ ເພິ່ນຮັບລ້ຽງງົວເຂົາເຈົ້າ ແຕ່ວ່າໄດ້ຫຼາຍແລ້ວກໍຜູ້ເຈົ້າງົວກໍແບ່ງໃຫ້ຫັ້ນນະ. ຍ້ອນຄວາມຢາກໄດ້ນີ້ແຫຼະ ເຮົາບໍ່ມີຂອງເຮົາກໍໄປຫາຮັບຂອງໝູ່ມາລ້ຽງ. ແຕ່ນ້ອງຂອງນ້ອງຊານີ້ຫຼາຍຄົນເດ້. ຈັກຄົນກໍນ້ອງເຈົ້າ ນ້ອງຊາ? ສີ່ເນາະ ແລະຜູ້ເອົາເມຍຜູ້ຕິດເຈົ້າເນາະ. ແລ້ວກໍຖືວ່າອອກໄປຄົນໜຶ່ງແລ້ວ ນ້ອງຜູ້ຕິດເພິ່ນຜູ້ຊາຍ ແລ້ວເພິ່ນໄປສູ່ເມຍ ແລ້ວຍັງນ້ອງຊາຍແຫຼະ ຍັງບໍ່ທັນໄດ້ໝານຢູ່ນີ້ ຍັງບໍ່ທັນໄດ້ມີຄອບຄົວຢູ່ນີ້. ຄັນມີຜູ້ຢາກສ້າງຄອບຄົວນຳກໍຊິສ້າງຢູ່ບໍ່ນ້ອງຊາ? ໂດຍ ຫັ້ນ ແຕ່ວ່າມັນບໍ່ມີຜູ້ຮັກຜູ້ມັກເພິ່ນ ເອັຟຊີທຸກຄົນເລີຍ. ແຕ່ວ່າບໍ່ແມ່ນເພິ່ນບໍ່ຢາກສ້າງໃດ໋ ເພິ່ນກໍຢາກສ້າງຢູ່. ຄືເວົ້າແຫຼະ ເພິ່ນນັ້ນເປັນອັນຄົນທຸກເນາະ ຄົນບໍ່ມີ ກໍບໍ່ມີຜູ້ມັກຜູ້ຮັກ. ຖ້າເອັຟຊີເຮົາທຸກຄົນນັ້ນບໍ່ຕິບໍ່ທານກໍຕິດຕໍ່ມາຫາເພິ່ນກໍໄດ້ເດີ. ຄັນບໍ່ຕິເພິ່ນທຸກຍາກ ເພິ່ນວ່າ ບໍ່ແມ່ນທຸກຍາກ ທຸກສະບາຍ. ຄຳທຸກຍາກ ເຂົາວ່ານາກໍກວ້າງ ງົວຄວາຍກໍຫຼາຍເນາະ ທຸກຍາກຫັ້ນນະ. ອັນນີ້ທຸກສະບາຍນີ້ ດຳຈັກໜ່ອຍກໍແລ້ວ ແລ້ວກໍສະບາຍບາດນີ້. ຖ້າເວົ້າຜິດພາດປະການໃດກໍຂໍໂທດຂໍອະໄພນຳເອັຟຊີທຸກຄົນເດີ. ບາງຄຳກໍຊິເວົ້າຜິດພາດແດ່ ເອັຟຊີທຸກຄົນເດີ. ໂອ້ ມາມື້ໜ້າຈັ່ງຊິເອົາແນວມາຝາກນ້ອງຊາ. ມື້ນີ້ຫັ້ນຝາກເຂົາເຈົ້າຢູ່ພຸ້ນ ຂ້ອຍມາແຕ່ພຸ້ນໃດ໋ ທົ່ງນາເຂົານ້ອງເດືອນພຸ້ນ ແລ້ວກໍໄປຝາກເຂົາໝົດຢູ່ນະ ເຂົ້າຕົ້ມຂະໜົມ. ກໍເລີຍວ່າຊິໄດ້ເມືອບໍ່ແລ້ວ ນ້ອງເດືອນວ່າ ແລ້ວກໍທ້າວສີລາພຸ້ນນະ ເດ້ ເຂົານ້ອງຊາວ່າດຳນາຫຍັງ ໄປແດ່ ຄືໄປຖ່າຍວ່າ ແລ້ວກໍເລີຍມາຖ່າຍ. ຕະກີ້ວ່າຊິເມືອແລ້ວ ຂອງຂ້ອຍປະລົດໄວ້ຖຽງທ້າວດຳເພິ່ນເດ້. ເອົາ ມາມື້ໜ້າຈັ່ງຊິຫາແນວມາຝາກເດີນ້ອງເດີ. ມື້ນີ້ຫັ້ນຂໍອະໄພນຳຫຼາຍໆ. ມາບັດນີ້ກໍຄລິບນີ້ກໍຈົບສ່ຳນີ້ເດີ ທີ່ທຸກຄົນເດີ ຖ້າຕິດຕາມຄລິບໜ້າ ຄລິບນີ້ຂໍລາພຽງແລ້ວ ນ້ອງອິດ ເຮົາທຸກຄົນຢູ່ດີມີແຮງ.